ສືບມາໄກ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູສູງລົງຫາລຳນ້ຳຂອງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ ແລ່ນສ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ຮວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ຄຳສັດສາບານ ຍັງຕ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼືມີນ້ຳຕາ ກໍຊິຢືນຢັດໄວ້ເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ ແລ່ນສ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ຮວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ເຮົາເດີນໄປພ້ອມກັນ ທະຫານລາວແມ່ນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ເຮີ້ຍ ເຮີ້ຍ ກ້າວເດີນໄປພ້ອມກັນ ສຽງກອງດັງສະໜັ່ນແຜ່ນດິນລາວເອີ້ນຫາ. ເຮີ້ຍ ເຮີ້ຍ ກ້າວເດີນໄປພ້ອມກັນ ສຽງກອງດັງສະໜັ່ນແຜ່ນດິນລາວເອີ້ນຫາ. ສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງທີ່ຢູ່ໃນຫ້ອງຂະນະນີ້ກຳລັງຮັບຟັງຮັບຊົມເນາະ. ສະບາຍດີ ຣອນນີ ສະບາຍດີ ອາມິໂກະ ສະບາຍດີ ບຸນຍໍ ສະບາຍດີ CL9 ສະບາຍດີ ຄຳພອນ ສະບາຍດີທຸກໆທ່ານທີ່ບໍ່ໄດ້ກ່າວຊື່ກ່າວນາມເດີພີ່ນ້ອງເດີ. ມື້ນີ້ເປັນວັນອາທິດ ທຳມະດາກໍເປັນວັນພັກຜ່ອນ ແຕ່ວ່າກໍມາເພື່ອວ່າຂ່າວສານສູ່ພໍ່ແມ່ພີ່ນ້ອງຂອງພວກເຮົາໃຫ້ໄດ້ຮັບຊາບສະຖານະການໃນປັດຈຸບັນນີ້ ທຸກແຫ່ງທຸກຫົນທຸກບ່ອນທຸກທີ່ພີ່ນ້ອງ ທີ່ມັນກຳລັງເກີດຂຶ້ນ ຢ່າງໃນສະຫະລັດອາເມລິການີ້ເກີດຂຶ້ນ ມີການລອບສັງຫານປະທານາທິບໍດີທຣຳອີກຄັ້ງໜຶ່ງ, ແຕ່ວ່າບໍ່ເກີດຜົນສຳເລັດ, ຕຳຫຼວດຈັບໄດ້ ເຈົ້າໜ້າທີ່ບາດເຈັບໜຶ່ງຄົນ. ອັນນີ້ກໍເປັນຂ່າວທີ່ຕະຫຼົກຕົກໃຈ ເພາະວ່າການຖະແຫຼງຂ່າວ, ຈັດງານຖະແຫຼງຂ່າວຜູ້ສື່ຂ່າວ, ສະບາຍດີ ລິດເນາະ, ຈັດງານຖະແຫຼງຂ່າວ ແລະກໍມີການບຸກລຸກເຂົ້າໄປລອບສັງຫານ. ການເມືອງໃນອາເມລິການີ້ກໍເຂັ້ມຂຸ້ນພໍສົມຄວນພີ່ນ້ອງ, ເນື່ອງຈາກວ່າສະຖານະການ, ສະພາບການ, ເຫດການພີ່ນ້ອງ ທີ່ມັນເກີດຂຶ້ນໃນໂລກນີ້ ໃນປັດຈຸບັນນີ້ ຝ່າຍຕົງກັນຂ້າມນັ້ນ ມັນໝົດທາງສູ້, ໝົດທາງສູ້ຈຶ່ງໃຊ້ເລື່ອງລອບສັງຫານ, ໃຊ້ກໍ່ການ, ກໍຈະໃຊ້ຄົນເຮັດຈິດບໍ່ເຕັມບໍ, ໃຊ້ຄົນປະເພດທີ່ຖິ້ມແລ້ວຫັ້ນນະ, ແປວ່າໂສຕາຍຫັ້ນນະ. ບຸກດ່ຽວວ່າຊັ້ນໄປ, ໄປບຸກດ່ຽວ, ມີປືນມີມີດ ເຂົ້າໄປຊິລອບສັງຫານໂດນັລ ທຣຳ, ແຕ່ໄປບໍ່ເຖິງ, ຖືກເຈົ້າໜ້າທີ່ຈັດການກ່ອນ. ຄັນຄືໃນປະເທດອີຣານນີ້ ເຂົາໄປປະຫານຊີວິດ, ແຕ່ໃນອາເມລິການີ້ ເຂົາບໍ່ປະຫານຊີວິດ, ເຂົາຈະເອົາໄປຂຶ້ນສານ ຫຼືເອົາໄປປົວ ໃນອາເມລິກາເດ້. ຄັນຢູ່ປະເທດລາວກໍແມ່ນຕິດຄຸກຕະຫຼອດຊີວິດ ຫຼືວ່າປະຫານຊີວິດ. ຢູ່ເມືອງຈີນແຮງຄັກ ປະຫານຊີວິດເລີຍ. ເວົ້າຊື່ໆກໍປະຫານຊີວິດເມືອງລາວນະ. ນັ້ນແຫຼະ ອັນນີ້ແຫຼະອາເມລິກາ. ອາເມລິການີ້ ເຖິງຈະກໍ່ເຫດຮ້າຍ ແຕ່ເຂົາກໍບໍ່ປະຫານຊີວິດຕອນນີ້ນະ. ເຂົາກໍຖືວ່າຕິດຄຸກ ຫຼືວ່າສອບລົງໄປເລິກກວ່ານັ້ນວ່າເປັນບ້າ ກໍເອົາໄປປົວ. ຖ້າວ່າເປັນບ້າ ຖ້າວ່າເບິ່ງປະຫວັດແລ້ວແມ່ນບ້າ ກໍໄປປົວ. ອັນແຕ່ວ່າເປັນຫຍັງມັນຈັ່ງຮຸນແຮງຂະໜາດນີ້ໃນອາເມລິກາ? ມັນຮຸນແຮງຍ້ອນຫຍັງ? ມັນຮຸນແຮງຍ້ອນວ່າຝ່າຍຕໍ່ສູ້ຕົງກັນຂ້າມນັ້ນ ມັນເອົາຊະນະຍາກແລ້ວ. ເຂົາເຮັດທຸກສິ່ງທຸກຢ່າງເລີຍເດ້. ໃນທາງກົດໝາຍກໍແມ່ນຟ້ອງຮ້ອງ ໃສ່ເລື່ອງໃສ່ຄວາມ ຂັດຂວາງທຸກອັນທຸກຢ່າງ ເຕະສະກັດຕັ້ງແຕ່ວ່າຊິເລືອກຕັ້ງ. ເຂົາເຕະສະກັດຕັ້ງແຕ່ຊິເລືອກຕັ້ງ ຈົນວ່າມາໄດ້ເປັນປະທານາທິບໍດີ. ຈາກຊິຕຽມເຂົ້າຄຸກ ໄດ້ມາເປັນປະທານາທິບໍດີ. ຄວາມກັ່ນແກ້ງ ຄວາມກີດຂວາງ ຂັດຂວາງ ເຂົາເຮັດທຸກຢ່າງ. ສັດຕູໂຕນີ້. ສະບາຍດີນ້ອງທະນາພອນ, ສະບາຍດີມົນເດີ. ດັ່ງນັ້ນພີ່ນ້ອງ ສະບາຍດີຣອນນີ. ເຫດການໃນອາເມລິກາເຮົາກໍເຫັນແລ້ວວ່າ ຫຼັງນັ້ນໂດນັລ ທຣຳປະກາດວ່າ ຈະຈັດປະຊຸມນັກຂ່າວອີກລອບໃໝ່, ຈະຈັດກິນລ້ຽງລອບໃໝ່ອີກ ແລະ ຈະປະກາດສ້າງຫ້ອງຣູມ ສຳລັບງັດງົບປະມານອອກມາສ້າງຫ້ອງຈັດງານສຳລັບລັດຖະບານ ຫຼື ຂ່າວສານ ຮັບຕ້ອນວ່າຊັ້ນໄປ ຈະສ້າງຂຶ້ນມາໃໝ່ ມັນຈັ່ງສະດວກ. ເພາະໄປຈັດໃນໂຮງແຮມມັນບໍ່ສະດວກ ມັນບໍ່ປອດໄພ. ຕ້ອງຈັດໃນທຳນຽບຂາວໂລດ. ມີຫ້ອງນັກຂ່າວ ມີຫ້ອງຮັບຕ້ອນແຂກ. ໂດນັລ ທຣຳປະກາດແນວນັ້ນ. ເຮົາເຫັນວ່າການເມືອງໃນອາເມລິການີ້ກໍສົກກະປົກບໍ່ນ້ອຍເດ້. ຝ່າຍຄ້ານ ຝ່າຍເດໂມແຄຣັດ ຝ່າຍຄອມມິວນິດ ຝ່າຍໂປຣຄອມມິວນິດນີ້ ແປວ່າສະສົມກັນເຂົ້າມາ. ສະບາຍດີຄຳ ເປັນໃດເຖົ້າ? ເຖົ້າ ຢູ່ດີມີແຮງເດີ. ອົດສະຕຣາລີເຮົາຍັງບໍ່ນອນເນາະ. ດັ່ງນັ້ນພີ່ນ້ອງ ເຂົາພະຍາຍາມລອບສັງຫານຫຼາຍຄັ້ງແລ້ວ ເປັນຄັ້ງທີສາມທີສີ່ແລ້ວພີ່ນ້ອງ ແຕ່ກໍບໍ່ສຳເລັດຈັກຄັ້ງ ລົ້ມເຫຼວກັນເປັນຂະບວນພີ່ນ້ອງ. ພັກການເມືອງຝ່າຍຊ້າຍເດໂມແຄຣັດນີ້ ມັນຈົນປະຕູແລ້ວ ໃກ້ຈະເລືອກຕັ້ງເຂົ້າມາເທົ່າໃດ ໂດນັລ ທຣຳພັດແຮ່ງເຮັດໄດ້ຜົນ. ບໍ່ແມ່ນຂ້າພະເຈົ້າຍ້ອງໃດ໋ພີ່ນ້ອງ ລາວມີເກມການເມືອງຢ່າງຄັກແນ່. ສະບາຍດີທາງແກ້ວ. ເກມການເມືອງຂອງລາວນີ້ນິ້ມນວນ. ປະທານາທິບໍດີຄົນອື່ນໆນີ້ ຄັນວ່າບຸກ ບຸກໃຫ້ໝຸ່ນໃຫ້ແຫຼກ. ໂດນັລ ທຣຳນີ້ຈັດໄປສອງລາຍການ ສາມລາຍການ ເອົາເປັນຂັ້ນເປັນຕອນ. ສະບາຍດີຈານໄພ ເອົາເປັນຂັ້ນເປັນຕອນ. ຍຳໄປແລ້ວຄັ້ງໜຶ່ງ. ຍ່າງໄປແລ້ວຄັ້ງໜຶ່ງ ຍ່າງໄປແລ້ວຄັ້ງສອງ ຄັ້ງທີສາມນີ້ ຄັ້ງນີ້ນະ ຖ້າເອົານະ ແປວ່າເງີຍຫົວບໍ່ຂຶ້ນ ຈົບເລີຍອີຣານ ຝ່າຍຄ້ານລຸກຢຽບເລີຍ ລຸກໄລ່ເລີຍ. ເປັນຫຍັງຈັ່ງແກ້ເວລາແບບນີ້? ຂ້າພະເຈົ້າມາເບິ່ງທິດທາງຂອງຖ້ຳນີ້ ເລິກແລບພໍສົມຄວນເດ້ພີ່ນ້ອງ ເລິກແລບ. ເປັນຫຍັງຈັ່ງເລິກແລບ? ບາງຄົນກໍຊິບໍ່ພໍໃຈດອກ ວ່າມັນບໍ່ຖືກໃຈຕົນນະ ບໍ່ພໍໃຈ ຮູ້ຢູ່ມັນບໍ່ຖືກໃຈເຈົ້າ ແຕ່ມັນເປັນປະເທດອາເມລິກາພຸ້ນໄດ໋ແຫຼະ ມັນບໍ່ຖືກໃຈເຈົ້າຈິງ. ອາເມລິກາ ຜູ້ເຂົາປົກຄອງ ຜູ້ເຂົາບໍລິຫານນີ້ ເຂົາອ່ານເກມສັດຕູໄດ້ ເຂົາອ່ານສັດຕູນີ້ ມັນຕ້ອງການໃຫ້ອາເມລິການີ້ອ່ອນແອລົ້ມລົງ ແລະ ຍອມຈຳນົນ. ມະຫາອຳນາດອາເມລິກາຊິຍອມຈຳນົນບໍ່? ຍອມຈຳນົນໃຫ້ອີຣານ? ຄືຊິເປັນໄປໄດ້ຍາກ ຂ້າພະເຈົ້າວ່າ. ລາງຄົນກໍວ່າພ່າຍແພ້ແລ້ວ. ຂ່າວໄທສ່ວນຫຼາຍ ທັອບນິວນີ້ເວົ້າ ພ່າຍແພ້ແລ້ວ ຈີນນີ້ເອົາອາວຸດອອກມາຫຼວງຫຼາຍໄປມາກ ຈີນຊິຈະຍຶດໃນເອເຊຍຄັ້ງໃຫຍ່. ຂ່າວໄທໃດ໋ ທັອບນິວໂຕການເດີພີ່ນ້ອງເດີ. ທັອບນິວ ຂ່າວທັອບນິວນີ້ກໍແມ່ນໃຜ? ກໍຜູ້ດຽວນັ້ນແຫຼະ ນາຍພົນເຖົ້າໆຄົນດຽວນັ້ນແຫຼະ ອອກມາຢູ່ຕະຫຼອດກັບພວກມຸສລິມນັ້ນ. ເຮົາກໍອ່ານໄດ້ເບິດວ່າຜູ້ໃດເປັນຜູ້ໃດພີ່ນ້ອງ. ນ້ອງທະນະພອນ ອ່ານໄດ້ເບິດ. ຢາກລົ້ມອາເມລິກາ ນາຍພົນເຖົ້າໆອັນນັ້ນນະ ນາຍພົນແຂ້ວບໍ່ມີແລ້ວລະ. ແລ້ວກໍໄປຮ່ວມມືກັບຈີນ ເປັນສາຍອ່ຽວໃຫ້ຈີນ ຢາກລົ້ມອາເມລິກາ ຢາກແຜ່ຜາຍອຳນາດອິດທິພົນຂອງຈີນໃນໄທ ໃນລາວ ແລະ ໃນພູມິພາກ. ພີ່ນ້ອງ ຊິມາຊົນກັບອາເມລິກາ ປານວ່າອາເມລິກາເຂົາໂງ່ ພີ່ນ້ອງເອີຍ. ເຂົາລະຕິດຕາມເຈົ້າຢູ່ຕະຫຼອດເວລາ ເຂົາລະເຫັນເຈົ້າຢູ່ຕະຫຼອດເວລາ ເຂົາອ່ານເຈົ້າໄດ້ທຸກຕັບທຸກໄຕທຸກເມັດ. ເຂົາອ່ານເຈົ້າໄດ້. ອາເມລິກາປ່ອຍຍີ່ປຸ່ນໃສ່ ບລັອກເຂດ ບລັອກເຂດບັກຈີນ ພີ່ນ້ອງ. ເຂົາຈັບອາວຸດໄດ້ ຈັບອາວຸດທີ່ຈີນສົ່ງໄປໃຫ້ອີຣານ ເຂົາຈັບໄດ້. ດຽວນີ້ເຂົາຫາທາງ ເຂົາລົມກັນຢູ່ ເຂົາຊິຈັດການຈີນແບບໃດ ເຂົາບໍ່ປາກ. ອາເມລິກາບໍ່ປາກເດ້ ສະບາຍດີຈອນ. ອາເມລິກາຈັບອາວຸດ ຈັບສິ່ງຕ່າງໆທີ່ຈີນນັ້ນບໍ່ແມ່ນແຕ່ຊື້ນ້ຳມັນຈາກອີຣານ, ຈີນນັ້ນຊ່ອຍເຫຼືອອີຣານ ສ້າງສົງຄາມລັບ ສ້າງສົງຄາມພຣັອກຊີໄປທົ່ວພູມິພາກ. ໃນຕາເວັນອອກກາງແມ່ນຈີນໜູນຫຼັງໃຫ້ອີຣານເຮັດແນວບໍ່ດີ, ອີຣານກໍໜູນຫຼັງໃຫ້ຣັດເຊຍເຮັດແນວບໍ່ດີ. ສາມຄົນເຂົານີ້ ເກົາຫຼີເໜືອ, ຈີນ, ເຫັນບໍ່ລະ? ອີຣານ ສີ່ຄົນເຂົານະ, ຣັດເຊຍ. ສະບາຍດີວຽງໄຊ. ດັ່ງນັ້ນຖືກເປີດເຜີຍລ່ອນຈ້ອນແລ້ວດຽວນີ້ນະ. ໂດນັລ ທຣຳ ແຮງໃຈເຢັນ, ເຢັດແມ່ມຶງບັກຢູໂຣບ, ມຶງທ້າທາຍເນາະ, ມັກກົງບໍ? ຢາກປັ່ນປ່ວນໃຫ້ນາໂຕນີ້ເຂົ້າເພິ່ນ, ຍອມຈຳນົນໃຫ້ມັກກົງ, ມັກກົງຢາກເປັນໃຫຍ່, ຢາກຄຸມເບິດຢູໂຣບ, ມັກກົງຝັນຝຣັ່ງເສດຢາກຄຸມເບິດຢູໂຣບ. ອາເມລິກາຮູ້ເກມນີ້ນະ, ຂ້າພະເຈົ້າໄປອ່ານເບິ່ງແລ້ວເຂົາຮູ້ເບິດ. ເພາະວ່ານັກສືບຂອງອາເມລິກາປະຈຳຝຣັ່ງເສດ ປະຈຳໂລກນີ້ ເຂົາມີເບິດເດ້, ເຂົາຮູ້ເບິດ. ມັກກົງນັ້ນຢາກໃຫ້ປະເທດກຣີຊຊື້ອາວຸດແຕ່ນຳຝຣັ່ງຜູ້ດຽວ, ໄປບອກປະເທດກຣີຊຢ່າງໜ້າດ້ານໆວ່າ ເບີກປະເທດກຣີຊ ກຣີຊໜ້າດ້ານໆວ່າ ເຈົ້າຕ້ອງຊື້ອາວຸດນຳຂ້ອຍ, ເຈົ້າຢູ່ຝ່າຍຢູໂຣບ, ເຈົ້າບໍ່ໄດ້ຝ່າຍອາເມລິກາ, ເພິ່ນວ່າ. ແຕ່ອາວຸດ 80 ເປີເຊັນຂອງປະເທດກຣີຊນັ້ນ ແມ່ນອາເມລິກາປົກປ້ອງ. ຕຸກກີຊິເຮັດເສິກກັບກຣີຊ, ຢາກຍຶດກຣີຊ, ຝຣັ່ງເສດບໍ່ໄດ້ປົກປ້ອງໃດ໋, ແມ່ນອາເມລິກາໄດ້ປົກປ້ອງກຣີຊເດ້. ເຫັນບໍ່? ດັ່ງນັ້ນປະເທດກຣີຊນັ້ນ ເຂົາຖືກປົກປ້ອງຈາກສະຫະລັດອາເມລິກາ ນີ້ ຈາກອິດສະຣາແອນ ຈາກອາເມລິກາ ເຂົາປົກປ້ອງປະເທດກຣີຊ. ທ້າວຝຣັ່ງເສດນີ້ມີແຕ່ປັ່ນປ່ວນຢາກໃຫ້ແຕກແຍກ, ຢາກໃຫ້ເຢຍລະມັນຫັກຫຼັງ ນັ້ນນະ ອາເມລິກາ, ຢາກໃຫ້ອັງກິດຫັກຫຼັງອາເມລິກາ ເພື່ອໂຕເອງຈະໄດ້ຂາຍອາວຸດ. ມີເທົ່ານັ້ນ. ແລ້ວກໍແຕ່ງນັກຂ່າວອອກມາໂຈມຕີ, ໂຈມຕີອາເມລິກາຈັ່ງຊັ້ນ, ໂຈມຕີອາເມລິກາຈັ່ງຊີ້, ບໍ່ຢຸດ.